ພາຍໃນມື້ດຽວ ຊາຍໜຸ່ມກໍ່ເຫດລັກລົດໃຫຍ່ ເຄີຍລັກລົດຈັກມາແລ້ວຫຼາຍຄັ້ງ. ຂ່າວໜັງສືພິມຄວາມສະຫງົບລາຍງານວ່າ ວັນທີ 9 ກຸມພາ 2026 ປະມານ 16 ໂມງ ມີຜູ້ເສຍຫາຍຊື່ນາງ ຫັດສະດີ ອາຍຸ 41 ປີ ອາຊີບຄ້າຂາຍ ແຈ້ງຄວາມວ່າ ມີຄົນຮ້າຍມາລັກລົດກະບະຍີ່ຫໍ້ຟອດແຣນເຈີຂອງຕົນເອງ ທີ່ຈອດປະໄວ້ຮ້ານຂາຍເຄື່ອງຢູ່ບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງນາຊາຍທອງ ໄດ້ເລັ່ງປະສານສົມທົບກັບພາກສ່ວນກ່ຽວຂ້ອງ ສາມາດກັກຕົວຜູ້ຕ້ອງສົງໄສ ຊື່ທ້າວ ດາວວຽງ ຫຼື ໂຕ ອາຍຸ 28 ປີ ປະຊາຊົນບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເວລາ 22 ໂມງຂອງວັນດຽວກັນ ໄດ້ຄາຫ້ອງແຖວທີ່ຜູ້ກ່ຽວເຊົ່າຢູ່ບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ພ້ອມຂອງກາງທີ່ລັກໄປ ມາສອບສວນ. ຜ່ານການສືບສວນສອບສວນ, ຜູ້ກ່ຽວຮັບສາລະພາບວ່າ ຕົນເອງໄດ້ຂັບຂີ່ເປັນລົດຈັກທີ່ລັກມາແຕ່ແຖວຕະຫຼາດຊັງຈຽງ ເລາະຊອກລັກຫົວກອກນ້ຳຢູ່ເຂດເມືອງນາຊາຍທອງ. ພໍມາຮອດບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຫັນຫົວກອກນ້ຳຢູ່ໜ້າຮ້ານຂາຍເຄື່ອງ ຈຶ່ງໄດ້ຈອດລົດຈັກຢູ່ຕໍ່ໜ້າຮ້ານ ແລ້ວຍ່າງໄປສ່ອງເບິ່ງລົດເກັງນິສັນສີຂາວ ທະບຽນ ຂວ 8883 ກຳແພງນະຄອນ ທີ່ຈອດຢູ່ຕໍ່ໜ້າຮ້ານ, ໄດ້ລອງເປີດປະຕູລົດເຫັນວ່າເປີດໄດ້, ປະຕູລົດແມ່ນບໍ່ໄດ້ລັອກ ແລະ ໄດ້ເຂົ້າໄປໃນລົດເພື່ອຊອກຫາຊັບສິນທີ່ມີຄ່າ, ເຫັນເງິນ 15,000 ກີບ ແລະ ມີກະແຈລົດໃຫຍ່ໜຶ່ງອັນວາງຢູ່ຕໍ່ໜ້າພວງມາໄລລົດ. ຕົນໄດ້ຈັບເອົາກະແຈອອກມາກົດປົດລັອກ, ເຫັນວ່າເປັນກະແຈຂອງລົດກະບະຍີ່ຫໍ້ຟອດແຣນເຈີສີຂາວ ທະບຽນ ຫຄ 3366 ກຳແພງນະຄອນ, ຈຶ່ງໄດ້ເຂົ້າໄປໃນລົດຄັນດັ່ງກ່າວ ແລ້ວສະຕາດ, ເຫັນວ່າລົດແມ່ນສາມາດຕິດຈັກໄດ້, ຈຶ່ງໄດ້ຂັບຂີ່ລົດຄັນດັ່ງກ່າວຫຼົບໜີ. ສ່ວນລົດຈັກທີ່ຂັບຂີ່ມາໄດ້ລັອກຄໍປະໄວ້ຢູ່ຂ້າງຮ້ານດັ່ງກ່າວ. ຫຼັງຈາກທີ່ລັກລົດມາໄດ້ແລ້ວ, ຕົນໄດ້ຂັບຂີ່ໜີໄປຕາມເສັ້ນທາງເລື້ອຍໆ ເພື່ອຫຼົບຫຼີກເຈົ້າໜ້າທີ່. ທ້າວ ດາວວຽງ ສາລະພາບຕື່ມວ່າ ໃນໄລຍະຜ່ານມາ, ທ້າວ ດາວວຽງ ແມ່ນໄດ້ເຄື່ອນໄຫວກໍ່ເຫດລັກລົດຈັກມາແລ້ວຈຳນວນສາມຄັນຄື ໜຶ່ງ ລົດຈັກຍີ່ຫໍ້ຮອນດ້າສະກູບປີໄອ ທີ່ຈອດຢູ່ໜ້າຮ້ານກິນດື່ມຢູ່ບ້ານນາໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລ້ວເອົາໄປຂາຍເຂົ້າຮ້ານຊື້ຂາຍເຫຼັກເສດ. ສອງ ລົດຈັກຍີ່ຫໍ້ຄິກໄອສີແດງ ຢູ່ບ້ານດົງປະລານ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລົດຄັນດັ່ງກ່າວແມ່ນຖືກເຈົ້າໜ້າທີ່ຕຳຫຼວດຈະລາຈອນຢູ່ເຂດອະນຸສາວະລີກັກ. ສາມ ລົດຈັກຍີ່ຫໍ້ຄິກໄອສີຂາວ ບໍ່ຈື່ປ້າຍທະບຽນ ຢູ່ຄອກຝາກລົດຈັກແຖວຕະຫຼາດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງເປັນລົດທີ່ໃຊ້ກໍ່ເຫດ. ນອກນັ້ນຍັງໄດ້ລັກເອົາຫົວກອກນ້ຳໃນຂອບເຂດນະຄອນຫຼວງວຽງຈັນ ເພື່ອເອົາໄປຊັ່ງກິໂລຂາຍໃຫ້ຮ້ານຮັບຊື້ເຫຼັກເສດ, ເມື່ອໄດ້ເງິນມາແລ້ວກໍເອົາໄປໃຊ້ຈ່າຍຊື້ກິນຈົນໝົດ.